ສະບາຍດີທຸກຄົນ ສະບາຍດີ. ອັນນີ້ແມ່ນຖ້ຳຢູ່ທີ່ແຖວເມືອງຫຍັງກໍບໍ່ຮູ້ເນາະ ຍາດຕິພີ່ນ້ອງລູກຫຼານບ້ານເມືອງເພິ່ນສົ່ງມາໃຫ້ເບິ່ງ. ຂໍໂທດຂໍອະໄພນຳ FC ມາເບິ່ງ ມາຊົມມາເຊຍຄວາມດີຄວາມງາມ ຄວາມກະຕັນຍູຂອງອັນຮູຖ້ຳຮູນີ້ເນາະ ຢູ່ທີ່ອຸດົມໄຊວ່າຊັ້ນນີ້ ຕາມຫຼານສົ່ງມາໃຫ້ຢູ່. ຮູບພາບເພິ່ນບໍ່ໄດ້ອະທິບາຍລາຍລະອຽດເນາະ. ອັນນີ້ເປັນໃນຮູຖ້ຳ ພໍ່ແມ່ພີ່ນ້ອງບ້ານເຮົາ ກະ ໂອ້ ຄັກດີ ມ່ວນ ເປັນຮູເປັນ ໂອ້ ແມງໄມ້ເນາະ ມີຮອດແມງໄມ້ນີ້ ແມງອັນນີ້ຢູ່ໃນຮູ ໝາກຫີນນີ້ກໍງາມຂາວສະອາດດີ ນີ້ເປັນຮູເຂົ້າໄປໃນ. ບໍ່ທຳມະດາປານໃດ ພໍ່ແມ່ພີ່ນ້ອງບ້ານເຮົາເນາະ. ຮູຖ້ຳນີ້ກໍ ໂອ້ ຄືຊິມ່ວນດີ ຖ້າມີເງື່ອນໄຂນະ ເຮັດແຫຼ່ງທ່ອງທ່ຽວເນາະ ຄືຊິຄັກດີເນາະ. ອັນນີ້ເບິ່ງບ່ອນມືດໆ ເຂົາເຈົ້າຖ່າຍສ່ອງມາເນາະ. ຊິແມ່ນຮູເລິກມາແລ້ວ ບ່ອນມືດນີ້ແມ່ນເລິກແລ້ວເນາະ. ອັນນີ້ເປັນ ເຂົາເຈົ້າກວດກາເບິ່ງໝາກຫີນບໍ. ປາດໂທ້ ນີ້ ເປັນກ້ອນເປັນກ້ອນຢູ່ ໝາກຫີນກໍຄັກດີ ງາມ. ເຫັນບໍ່? ນີ້ມັນອັດຮູ ຢ້ານອີ່ຫຼົມປ່ອງບໍນີ້. ໂອ້ ເຂົາເຈົ້າມາສຳຫຼວດກວດກາເບິ່ງ ມັນຊິມີຫຍັງຢູ່ໃນນີ້ແທ້ເນາະ. ສ່ວນຫຼາຍກໍຊິມີເຈ້ຍບໍ ຫຼືວ່າບໍ່ມີນະ. ມືດໝົດເນາະ ຢູ່ເລິກ ບ່ອນເລິກ. ອັນນີ້ເປັນບັນຍາກາດຢູ່ໃນຮູຖ້ຳເນາະ ຢູ່ທີ່ແຂວງອຸດົມໄຊ. ລູກບ້ານຫຼານເມືອງເພິ່ນສົ່ງມາໃຫ້ ເຂົາເຈົ້າໄດ້ເຂົ້າໄປຫຼິ້ນໄປຊົມໄປທ່ຽວທຳມະຊາດຮູຖ້ຳ. ໂອ້ ຄັກ ຂຽວສົດງົດງາມ. ຄັນຖ້າໄປປັບປຸງເຮັດດີໆເນາະ ແລ້ວກໍເປັນແຫຼ່ງທ່ອງທ່ຽວທີ່ອາດຈະຄັກຈະແນ່ ເພິ່ນວ່າ ຕາມເພິ່ນແນະນຳມາວ່າກໍຫາງາມຢູ່ ແຕ່ເພິ່ນກໍຖ່າຍແບບວ່າຟ້າວເດ້ເນາະ ເຂົ້າມາທາງໃນ ກໍບໍ່ລາຍລະອຽດປານໃດ ມີແນວໃດກໍເບິ່ງນຳກັນ ພໍ່ແມ່ພີ່ນ້ອງບ້ານເຮົາ ຂອງທຳມະຊາດ. ຜູ້ໃດໄດ້ເຂົ້າໄປໃນນີ້ກໍຈະແມ່ນ ໂອ້ ຄັນຜູ້ບໍ່ແທ້ບໍ່ວ່ານີ້ ເຂົ້າໄປນີ້ບໍ່ໄດ້ ຫາຍໃຈບໍ່ອີ່ມເນາະ ຢູ່ໃນຮູມັນຂາດອາກາດ. ໝາກຫີນນີ້ງາມໆ ສະອາດດີ ຢູ່ໃນບ່ອນມືດນັ້ນ ຈະເປັນຮູມັນແຫຼະເນາະ ຢູ່ໃນຮູຖ້ຳນີ້ມືດ. ກໍຈະໄດ້ລະມັດລະວັງພໍສົມຄວນ ເພາະໄດ້ເຂົ້າໄປໃນນີ້ເນາະ ສະເພາະເປັນຮູແນວນີ້ນະ ເປັນໝາກຫີນມະລຶກຄຶກຄັກຢູ່ແນວນີ້ ໃນການໄປການມາກໍຄ່ອຍລະມັດລະວັງ ຢ້ານປະແລັດ ຢ້ານລົ້ມ ຢ້ານໄປຕົກ ຢ້ານໄປຂ້ອງ. ອັນນີ້ເຂົາເຈົ້າໄດ້ເຂົ້າໄປນະ ໂອ້ ຍ່ວງໄຟສາຍເຂົ້າໄປ ປາດ ເອົາໂທລະສັບໄປນຳ ໄປຖ່າຍຮູບເບິ່ງຂອງທຳມະຊາດນີ້ ໄດ້ລອດໄປເລີຍ ລອດໄປ ໂອ້ ເລິກເນາະ ໂອ້ ນີ້ເບິ່ງແນວນີ້ ໂອ້ ບໍ່ທຳມະດາພີ່ນ້ອງ ປາດໂທ້ ບໍ່ທຳມະດາ ກວ້າງດີ ກວ້າງຂວາງ ສະອາດສະຫວາດສະເຫວີຍດີ ນີ້ໃນຮູຖ້ຳແຫ່ງນີ້ນີ້ ຄັກຂະໜາດ. ກໍຈະແມ່ນຂອບເຂດບ້ານຈັດສັນຢູ່ແຖວອຸດົມໄຊເນາະ ຖືວ່າລູກຫຼານເພິ່ນໄດ້ໄປເດີນໄຟເຂົ້າຂອບເຂດຈັດສັນອຸດົມໄຊເນາະ ແລ້ວເພິ່ນກໍໄດ້ໄປຫຼິ້ນ ໄປທ່ອງທ່ຽວ ໄປເບິ່ງ ໄປຊົມ ໄປເອົາພາບບັນຍາກາດອັນສົດໆ ຮ້ອນໆ ນີ້ສົ່ງມາໃຫ້ເນາະ ໄດ້ອັບເດດລິງ ບັນຍາຍສຽງໃສ່ ກໍໄດ້ສົ່ງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ລົງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ. ກໍເປັນແນວໃດນັ້ນ ກໍຖ້າຜູ້ໃດຢູ່ມໍ່ຈະເປັນບໍ່ຄົບບໍ່ຖ້ວນແນວໃດ ກໍຂໍໂທດຂໍອະໄພ ເວົ້າເພື່ອຜູ້ຢູ່ໄກທີ່ວ່າຢາກຮູ້ຢາກເຫັນແບບທຳມະຊາດ ຮູຖ້ຳ ຮູພູຜາປ່າໄມ້ທຳມະຊາດ ສິ່ງທີ່ເກີດແບບທຳມະຊາດ ກໍບໍ່ມີໃຜໄດ້ຕົບໄດ້ແຕ່ງ ໄດ້ປຸກໄດ້ສ້າງຫຍັງ. ອັນນີ້ເປັນຮູຖ້ຳຂອງທຳມະຊາດເນາະ. ອັນນີ້ເບິ່ງແລ້ວກໍເປັນຕາສະອອນແມະ ຈົນມືດ ຂອບເຂດນັ້ນແມະ ຄົນເຂົ້າໄປຢູ່ໃນຄວາມມືດ. ໂອ້ ໝາກຫີນນີ້ຢ່ອນລົງມານີ້ເນາະ ນີ້ ມັນກໍຈະເປັນພໍປະມານນີ້ ພໍ່ແມ່ພີ່ນ້ອງບ້ານເຮົາ. ຕາມເຮົາກໍບໍ່ໄດ້ຮອດໄດ້ເຖິງ ເພາະວ່າເຮົາກໍບໍ່ໄດ້ກະກຽມເຄື່ອງໄມ້ເຄື່ອງມືໄປຖ່າຍທຳ. ອັນນີ້ເອົາໂທລະສັບມາຖ່າຍທຳແບບທຳມະຊາດ. ເປັນອ່ວງຫຼວງຊັ້ນ ເຂົ້າໄປນະ ໂອ້ ຄືຊິຄັກດີນີ້ ຈັບໄມ້ຈັບຫຍັງໄປດີດອກ. ໂອ້ ຄັກ ຄືຊິກວ້າງດີ. ກະໂດຍບໍ່ໄດ້ມີການຕົບແຕ່ງ ກໍ່ຫີນແຂງ ກໍ່ປູນ ເອົາຊີເມັນມາໃສ່ຫຍັງທັງສິ້ນເນາະ ເປັນຂອງທຳມະຊາດ. ສ່ອງອອກໄປເມື່ອກີ້ກໍຈະແມ່ນປາກຖ້ຳທາງນອກ. ໂອ້ ຄືຊິຄັກຫຼາຍ ຂຽວສົດງົດງາມ. ເບິ່ງມັນເປັນຖ້ຳເປັນເທີບ ໂອ້ ຄືຊິອອນຊອນ ງາມຫຼາຍ ເຫັນໄໝ ທຳມະຊາດ. ໂອ້ ອັນຕະລາຍ ງາມ ງາມຕົວນີ້ເນາະ ເຫັນໄໝ. ໂອ້ ເອົາດອກໄຟມາປະດັບປະດາໃສ່ນີ້ ຄືຊິຄັກດີ ພໍ່ແມ່ພີ່ນ້ອງບ້ານເຮົານີ້. ໂອ້ຍ ເປັນອີ່ຫຍັງແນວນີ້ນະ. ອັນນີ້ກໍຊິແມ່ນທາງນອກແລ້ວເນາະ. ໂອ້ ຄືຊິຢູ່ຮິມນ້ຳບໍ່ນີ້ນະ. ມີຖ້ຳນ້ອຍ ຖ້ຳໃຫຍ່ ຮູນ້ອຍ ຮູໃຫຍ່. ເອົາ ຂອບມຸກຂອບໃຈ FC ທຸກໆທ່ານ.